ມື້ນີ້ກໍມາສຸ່ມເກມ Roblox Grow a Garden ໃຫ້ເບິ່ງອີກຄືເກົ່າ. ຊ່ວງນີ້ລົງ Grow a Garden ລັວໆເລີຍ ເພາະວ່າມັນອັບເດດຕະຫຼອດເວລາເລີຍ. ບໍ່ຄືເກມ Mobile Legend ເນາະ, Mobile Legend ມັນອັບມາສາມຕູ້ ແຕ່ສາມຕູ້ນັ້ນເຮົາພັດມີເບິດທຸກຕູ້ແລ້ວຊີ້ນະ. ຊ່ວງນີ້ກໍເລີຍບໍ່ຄ່ອຍເຫັນເຮົາເຮັດຄລິບ Mobile Legend ລົງ. Grow a Garden ໂຕນີ້ເຮົາຈະສຸ່ມທັງໝົດຫົກ ID ເປັນ ID ສຳລອງເຮົາ ແລ້ວກໍ ID ຫຼັກເຮົາທີ່ເຮົາຫຼິ້ນເອງ. ID ໜຶ່ງສຸ່ມປະມານ 150 ຕົວຫາ 180 ຕົວ, ລວມໆກັນຫົກ ID ປະມານ 1000 ຕົວ. 1000 ຕົວ ຖ້າເຮົາເອົາເງິນແທ້ເຕີມເອງກໍຊິປະມານ 170,000 Robux. ຄັນຕີເປັນເງິນກີບກໍຊິຕົກຢູ່ປະມານ 40 ກວ່າລ້ານ ປະມານນັ້ນແຫຼະ. ແຕ່ວ່າບໍ່ຕ້ອງຫ່ວງວ່າເຮົາຊິເອົາເງິນໄປເຕີມແບບນັ້ນເນາະ, ເພາະວ່າເກມນີ້ມັນມີສູດປະຢັດໃຫ້ເຮົາສະສົມຕົວຢູ່. ຕົວທີ່ເຮົາເອົາມາສຸ່ມໃຫ້ເບິ່ງທັງໝົດສ່ວນຫຼາຍກໍແມ່ນສະສົມຕົວມາ ແລະ ຫຼິ້ນກິດຈະກຳຕ່າງໆ, ແຕ່ກໍບໍ່ຄ່ອຍມີເວລາຫຼິ້ນດອກ, ປ່ອຍມັນອອໂຕ້ຄລິກໄວ້. ເກມນີ້ເປັນເກມທີ່ກິນເວລາຊີວິດສຸດໆເລີຍໃນການຟາມແຕ່ລະຢ່າງ. ບໍ່ຄື Mobile Legend ເຮົາມີແຕ່ເຕີມສຸ່ມເອົາ ແລ້ວກໍໄປລົງແຣງລົງຫຍັງ ເຮົາກໍຢາກຫຼິ້ນຈັ່ງລົງ. ແຕ່ວ່າເກມນີ້ມັນຈະມີອັບເດດມາທຸກວັນເສົາຂອງທຸກອາທິດ. ID ແລກຜ່ານໄປບໍ່ໄດ້ຫຍັງເລີຍ, ບໍ່ໄດ້ບັກແອັບເປິ້ນມາໃໝ່ຫັ້ນ. ບໍ່ຮູ້ວ່າເຂົາເອີ້ນຕົ້ນອີ່ຫຍັງເນາະ, ແຕ່ເຮົາເອີ້ນຕົ້ນບັກແອັບເປິ້ນ. ຕໍ່ກັບ ID ທີສອງ, ID ນີ້ເປັນ ID ຕົ້ນແຄນດີ້. ຊ່ວງແຄນດີ້ດັງໆ ເຮົາມາຫຼິ້ນໃໝ່ໆ ເຮົາກໍຊື້ມາໄວ້ຫຼິ້ນ. ເອົາໄປເອົາມາມັນຕົກຍຸກຊ້ຳ, ມີ Ball Blossom ມາແທນ. ແຕ່ວ່າທຸກ ID ທີ່ເຮົາຫຼິ້ນຫົກ ID ກໍມີ Ball Blossom ທຸກ ID. ພວກຄັງຕ່າງໆ ພວກອີ່ຫຍັງເຮົາແມັກໝົດ. ID ນີ້ດວງດີຢູ່ເນາະ, ຫາກະສຸ່ມໄດ້ລະຕົ້ນບັກແອັບເປິ້ນ. ID ທີໜຶ່ງເກືອ 150 ຕົວບໍ່ໄດ້, ID ທີສອງໄດ້ຢູ່ຊ່ວງກາງໆ. ຖ້າມີໂອກາດຈະຫາເວລາລົງເກມ Mobile Legend ຢູ່, ບໍ່ຄ່ອຍໄດ້ລົງດົນ. ຖານແຟນຄລັບຫຼັກໆເຮົາກໍມາຈາກເກມ Mobile Legend. ບາງເທື່ອຄລິບຕໍ່ໄປອາດຈະເປັນເກມ Black Clover M ເປັນເກມໂທລະສັບນີ້ແຫຼະເນາະ, ມັນກຳລັງຈະປິດໂຕ ກໍເລີຍຈະເຮັດຄລິບສົ່ງທ້າຍມັນແດ່. ແລ້ວກະເກມ One Piece Bounty Run ເຮົາກໍເຄີຍເອົາລົງຢູ່ ແຕ່ວ່າຄົນເບິ່ງບໍ່ຄ່ອຍຫຼາຍ, ສະແດງວ່າໃນປະເທດລາວມັນຍັງບໍ່ນິຍົມເທື່ອ. ປະເທດລາວຕອນນີ້ນິຍົມກໍຄືຊິມີແຕ່ເກມ Roblox Grow a Garden ນີ້ ແລ້ວກະເກມ Mobile Legend. ສ່ວນ Black Clover M ວ່າຊິເຮັດເປັນຄລິບຕັດໄປ ວ່າຈະເຮັດເປັນຣີວິວ ID ແລ້ວກະບອກລາຍເກມ Black Clover M ແດ່ ເພາະວ່າມັນຈະປິດໂຕລົງແລ້ວ. ID ແຄນດີ້ໂຕນີ້ຖືວ່າໂຊກດີເນາະ, ID ສຳລອງໂຕນີ້ເຮົາໄດ້ຕົ້ນບັກແອັບເປິ້ນມາສອງອັນ, ສ່ວນ ID ຫຼັກເຮົາບໍ່ໄດ້ຈັກອັນເລີຍ. ມາຖ້າຕິດຕາມເບິ່ງວ່າອີກສີ່ ID ທີ່ເຫຼືອມັນຈະໄດ້ຫຼືບໍ່ໄດ້, ແຕ່ເຮົາສະປອຍໄວ້ເລີຍວ່າໂຄດເກືອ. ມາຕໍ່ກັນທີ່ ID ທີສາມ, ໂຕນີ້ ID ທີສາມ ປົກກະຕິມັນເປັນຂອງເມຍເຮົາ, ແຕ່ວ່າລາວເຊົາຫຼິ້ນ ກໍເລີຍເອົາມາຫຼິ້ນເປັນ ID ສຳລອງໂຕທີສອງຕໍ່ເລີຍ. ຊ່ວງມັນມາດັງໆ ອັນພານັ້ນກັນຫຼິ້ນນຳນ້ອງຊາຍ ແລ້ວກະຫຼານ ແລ້ວກະຕິດເລີຍ, ແລ້ວກະເດັກນ້ອຍແຖວບ້ານຊວນຫຼິ້ນ ພາກັນຕິດ. ຕິດໃນໄລຍະໜຶ່ງປະມານ 1 ຫາ 2 ອາທິດ ແລ້ວກະພາກັນເຊົາຫຼິ້ນໝົດທຸກຄົນ. ປັດຈຸບັນທີ່ຍັງຫຼິ້ນຢູ່ກໍມີແຕ່ເຮົາຄົນດຽວ. ID ຂອງຄົນອື່ນທຸກຄົນກໍເລີຍຕົກມາຢູ່ນຳເຮົາໝົດ ເພາະວ່າເຮົາເອົາມາຫຼິ້ນຕໍ່ເອງເບິດເລີຍ. ແຕ່ວ່າກະເບື່ອຄືກັນ, ບໍ່ຄ່ອຍມີເວລາຫຼິ້ນ, ເຮັດອອໂຕ້ຄລິກມັນໃສ່ຄອມໄວ້ຊື່ໆ. ເຮົາເປັນຮ້ານຂາຍຄອມ, ເຮົາບໍ່ຕ້ອງຫ່ວງເລື່ອງຄອມຢູ່ແລ້ວ, ເຮົາເປີດຫົກຈໍພ້ອມກັນສະບາຍ, ອອໂຕ້ຄລິກມັນໄວ້ ໃຫ້ມັນຊື້ໄຂ່ ຫຼືວ່າເມລັດພັນຕ່າງໆ. ຢ່າລືມໄປກົດຕິດຕາມທັງສາມເພຈຂອງເຮົາແດ່ເດີ, ມີເພຈຂາຍຄອມ ແລ້ວກະເພຈລົງເກມຄືກັບ TikTok ແລ້ວກະເພຈຂາຍເຄື່ອງເດັກນ້ອຍທົ່ວໄປ. ພໍດີເຮົາກຳລັງເວົ້າເລື່ອງຕິດຕາມເພຈ, ພໍດີມັນໄດ້ມາເລີຍເນາະ ບັກແອັບເປິ້ນ. ID ໂຕນີ້ຖືວ່າດວງດີ ໄດ້ມາໜຶ່ງອັນ. ເພຈໂຕແລກຈະເປັນເພຈມິສເຕີບອດ ຈຳໜ່າຍຄອມພິວເຕີ, ຮັບປະກອບຄອມ, ຈັດສະເປັກຄອມ, ຮັບຊື້ຂາຍຄອມພິວເຕີຕ່າງໆ, ຮັບຊື້ຂາຍເກມ PlayStation, ໂທລະສັບ iPhone ອີ່ຫຍັງຕ່າງໆ ເຮົາຮັບໝົດ. ແຕ່ວ່າບໍ່ໄດ້ຮັບໂນ້ດບຸກເດີ ເພາະວ່າເຮົາບໍ່ຄ່ອຍແມ່ນສາຍທາງໂນ້ດບຸກປານໃດ. ສ່ວນເພຈທີສອງກໍແມ່ນມິສເຕີບອດເກມເມີ ກໍເອົາໄວ້ລົງຄລິບເກມຕ່າງໆ ຄ້າຍໆຄືກັບຂອງ TikTok ນີ້ເລີຍ. ສ່ວນເພຈສຸດທ້າຍກໍເປັນຮ້ານ BSPJ Shop ຂາຍທຸກຢ່າງ, ສ່ວນຫຼາຍຈະເປັນລຳໂພງເດັກນ້ອຍ, ຂະໜົມ ອີ່ຫຍັງຕ່າງໆ ມີຄົບໝົດເລີຍ. ມາຕໍ່ກັນກັບ ID ທີສີ່ ID ໂຕນີ້, ID ໂຕນີ້ກໍເປັນ ID ຂອງເດັກນ້ອຍຂ້າງບ້ານນີ້ແຫຼະ. ເຮົາສະໝັກໃຫ້ເຊົາຫຼິ້ນ ແລ້ວເຮົາກໍເລີຍເອົາມາຫຼິ້ນຕໍ່. ປັດຈຸບັນສຸ່ມມາສາມ ID ໄດ້ໄປສອງ ID, ID ຫຼັກເຮົາ ID ທີໜຶ່ງບໍ່ໄດ້, ID ທີສອງ ຕົ້ນແຄນດີ້ຫັ້ນໄດ້ມາສອງຕົ້ນ, ສ່ວນ ID ຂອງເມຍເຮົາ ID ສຳລອງໂຕທີສອງຫັ້ນໄດ້ມາຕົ້ນໜຶ່ງ. ມາຖ້າຕິດຕາມເບິ່ງວ່າໂຕນີ້ ID ທີສີ່ຈະໄດ້ບໍ່. ເວົ້າເລື່ອງເກມ Mobile Legend ເຮົາໂພສຂາຍໄປ 53 ລ້ານ ກໍຄົນຖາມຫຼາຍຢູ່, ແຕ່ວ່າສ່ວນຫຼາຍມີແຕ່ຄົນຖາມຊໍ້, ຄົນຊື້ແທ້ໆຍັງບໍ່ມີເທື່ອ. ຖ້າໃຜສົນໃຈກໍຕິດຕໍ່ຫາເບີ WhatsApp 58492042 ຫຼືວ່າທັກຫາເພຈເຮົາໄດ້ເລີຍ. ເກມ Mobile Legend ເຮົາຮັບເທີນຄອມ, ເທີນໂທລະສັບ, ເທີນລົດຈັກ, ເທີນຕ່າງໆ ຮັບໝົດເນາະ, ຂໍພຽງມັນມີຄ່າ. ຈ່າຍສົດ ຫຼືວ່າມາຮັບເອງ ເຮົາກໍຫຼຸດໃຫ້ເພີ່ມ, ເພາະວ່າເຮົາກໍບໍ່ຄ່ອຍມີເວລາຫຼິ້ນຢູ່ແລ້ວ, ມີແຕ່ຫຼານຊາຍ ແລະ ນ້ອງຫຼິ້ນໃຫ້. ID Mobile Legend ຂອງເຮົາເຊົາຫຼິ້ນມາເປັນປີແລ້ວ, ມີແຕ່ເຕີມສຸ່ມເອົາຊື່ໆ. ID ທີສີ່ບໍ່ໄດ້ຫຍັງເລີຍເນາະ, ມາຕໍ່ກັບ ID ທີຫ້າ, ໂຕນີ້ກໍເປັນ ID ຕັ້ງສະໝັກມາໄວ້ເກັບສັດລ້ຽງໂຕນີ້ນະ, ແຕ່ທຸກ ID ເຮົາກໍມີຕົ້ນ Ball Blossom ອີ່ຫຍັງໝົດ ກັບຕົ້ນແລໆ ຕົ້ນອື່ນກໍມີຫຼາຍ, ລວມທັງຄັງສັດລ້ຽງ, ໃສ່ສັດລ້ຽງ, ວາງໄຂ່ສັດລ້ຽງ, ທຸກສິ່ງທຸກຢ່າງ ອັບແມັກທຸກ ID, ຫົກ ID. ເຮົາອັບແມັກໄວ້ທັງໝົດທຸກ ID ເລີຍ ເພື່ອວ່າບາດເຮົາເຊົາຫຼິ້ນ ຄົນເອົາໄປຫຼິ້ນຈຶ່ງຫຼິ້ນໄດ້ສະບາຍ. ທີ່ຈິງເຮົາເຄີຍໂພສ ID ສຳລອງອອກສີ່ອັນແລ້ວ ວ່າຊິຈົ່ງໄວ້ຫຼິ້ນແຕ່ສອງອັນ. ເຮົາໂພສໄປ 300,000 400,000 ຫຼື 500,000 ນີ້ແຫຼະ ເປັນ ID ສະອາດ ບໍ່ຜູກເບີ ບໍ່ຜູກເມວ. ແຕ່ວ່າເດັກນ້ອຍລາວເຂົາເຈົ້າກົດຫົວ ກົດຄອມເມັນວ່າສູງໂພດຫຼາຍ ກໍເລີຍວ່າລົບໂພສອອກ. ຖ້າມັນໄດ້ຕົ້ນໄມ້ແລໆເພີ່ມ ຈຶ່ງໄປຂາຍໃຫ້ພໍ່ຄ້າເອົາ ພໍ່ຄ້າເຂົາເຈົ້າຊິໃຫ້ສູງຢູ່. ແຕ່ວ່າເລື່ອງອັນຕະຫຼາດການຂາຍເກມໂຕນີ້ ຂີ້ກາກຫຼາຍ ບັກໄມ້ອີ່ຫຍັງຕ່າງໆ ກະເງິນເຟີ້ຫຼາຍ ຈົນບໍ່ມີຄ່າ. ພວກສັດລ້ຽງຄືກັນ ມັນເປັນສັດດູບສັດຫຍັງຫຼາຍ ກະຈົນບໍ່ມີຄ່າ ບໍ່ເປັນຕາຫຼິ້ນປານໃດ ກະເລີຍວ່າເຊົາເບິດ. ມີແຕ່ຢ່າງດຽວກະຄືເມລັດຕົ້ນໄມ້ນີ້ແຫຼະ ມັນຍັງມີຄ່າ. ແຕ່ຖ້າຈານເດວ ຫຼືວ່າແອດມິນຂອງເຊີບ ເຂົາເຈົ້າໄດ້ນຳລະບົບເທຣດເມລັດມາ ກະອາດຈະເຟີ້ທຸກຢ່າງເລີຍບັດນັ້ນນະ. ແຕ່ເອົາມາກະມີຂໍ້ດີຢູ່ ເຮົາສາມາດໂອນເມລັດຈາກ ID ສຳລອງໄປ ID ຫຼັກໄດ້. ID ທີຫ້າກະບໍ່ໄດ້ອີກຄືເກົ່າເນາະ ສຸ່ມໄປຫ້າ ID ໄດ້ແຕ່ສອງ ID. ມາຖ້າເບິ່ງ ID ສຸດທ້າຍວ່າຊິໄດ້ຫຼືບໍ່ໄດ້. ຊ່ວງນີ້ຖ້າໃຜຟັງຈາກສຽງ ຫຼືວ່າໄລຍະເວລາທີ່ເຮົາລົງຄລິບ ກະອາດຈະຮູ້ເນາະວ່າ ຊ່ວງນີ້ເຮົາໝົດໄຟໃນການເຮັດຄລິບ ເພາະວ່າມັນໜ້າເບື່ອ ແລ້ວກະມັນຈຳເຈ ແລ້ວກະຄາວຽກແດ່. ID ທີຫົກ ID ສຸດທ້າຍໄດ້ເມລັດມາອັນໜຶ່ງພໍດີ. ຫົກ ID ໄດ້ເມລັດມາສາມ ID ອີກສາມ ID ບໍ່ໄດ້. ຢ່າລືມຝາກມາອຸດໜູນຮ້ານຄອມພິວເຕີຂອງເຮົາແດ່ເດີ. ຮ້ານຄອມມີທັງຢູ່ຮ້ານ ແລ້ວກະຢູ່ບ້ານ ພ້ອມຕອບແຊັດ 24 ຊົ່ວໂມງ. ແຊັດຫາເພຈມິສເຕີບອດຈຳໜ່າຍຄອມພິວເຕີໄດ້ເລີຍ. ສິນຄ້າມີຫຼາກຫຼາຍໃຫ້ສັ່ງ ມີຫຼາກຫຼາຍໃຫ້ສົ່ງ. ພາຍໃນນະຄອນຫຼວງເຮົາໄປສົ່ງໃຫ້ໄດ້ເຖິງທີ່, ຕ່າງແຂວງເຮົາຝາກຂົນສົ່ງໃຫ້ໄດ້ທົ່ວປະເທດ ແລະ ສາມາດເຂົ້າມາເບິ່ງເຄື່ອງຕົວຈິງໄດ້. ບໍ່ວ່າຈະເປັນຕອນກາງເວັນ ຫຼື ກາງຄືນ ກະສາມາດເຂົ້າມາເບິ່ງໄດ້ຕະຫຼອດເວລາ. ຫຼືວ່າໃຜບໍ່ຮູ້ທາງມາ ກະສາມາດພິມເຂົ້າໄປໃນ Google Map ໄດ້ເລີຍ. ສາເຫດຫຼັກໆທີ່ເຮັດໃຫ້ເບື່ອກັບການເຮັດຄລິບລົງ ກະຄື ໜຶ່ງ ບໍ່ມີເວລາ, ສອງ ກະຄືມັນບໍ່ມີລາຍໄດ້ຫຍັງເລີຍ, ພຽງແຕ່ເຮັດໃຫ້ຄົນຮູ້ຈັກເຮົາເພີ່ມຂຶ້ນ ແຕ່ມັນກະບໍ່ໄດ້ຫຼາຍປານນັ້ນຫັ້ນນະ, ບໍ່ໄດ້ເຮັດໃຫ້ຍອດຂາຍອີ່ຫຍັງສິນຄ້າເຮົາມັນເພີ່ມຂຶ້ນຈັກຢ່າງເລີຍຊີ້ນະ. ແຕ່ເຮົາກະພະຍາຍາມເຮັດຕໍ່ໄປ ເພື່ອບໍ່ຖິ້ມຊ່ອງໃຫ້ມັນວ່າງເປົ່າ ແລະ ອະນາຄົດອາດຈະມີເກມຄອມ ເກມອີ່ຫຍັງຕ່າງໆເພີ່ມເຂົ້າມາຫຼາຍເກມ ແລະ ກະອາດຈະເປີດໜ້າໄລຟ໌ສົດຕ່າງໆນຳອີກ.